ພໍ່ແມ່ພີ່ນ້ອງສູ່ຜູ້ສູ່ຄົນເນາະ. ຕອນນີ້ທາງຄອບຄົວລູກຫຼານພໍ່ລຸງໂນ ລາຊະພູມີ ເພິ່ນກຳລັງກະກຽມຕຽມອາຫານການກິນ ເພື່ອປະກອບຢູ່ໃນງານບຸນເນາະ. ທາງຄອບຄົວພໍ່ລຸງໂນ ລາຊະພູມີ ເພິ່ນໄດ້ເຮັດຕັ້ງກອງບຸນສາມກອງ ຢູ່ທີ່ຫຼັກ 35 ເມືອງຈຳພອນ ແຂວງສະຫວັນນະເຂດເຮົາ. ມື້ນີ້ກໍເປັນມື້ທີເກົ້າເນາະ ມື້ສຸດທ້າຍ ເພາະວ່າຕັ້ງກັນມານີ້ກໍສາມມື້ແລ້ວ. ມື້ນີ້ແມ່ນມື້ຕັກບາດຢາດນ້ຳໝາຍທານ ສົ່ງບຸນສົ່ງກຸສົນໄປໃຫ້ໄປຮອດໄປເຖິງນະ ແມ່ຍ່າຕູ້ເນາະ. ແລະຕອນນີ້ກໍຖືວ່າໜໍ່ໄມ້ຕົ້ມກໍຂາວໆ ອັນນີ້ຜູ້ເຮັດໜໍ່ໄມ້ຕົ້ມເນາະ. ຮະ? ໜໍ່ໄມ້ບົງຫວານ ມັນຄືແຊບເລີຍເຖົ້າ. ແຊບໄດ໋. ໂອ້ ໜໍ່ໄມ້ບົງຫວານ ຂອບໆ ອັນນີ້ກໍຫວານອັນເຜືອກພີ່ນ້ອງ. ອັນນີ້ກໍຫວານເຜືອກ ຫວານເຜືອກ ຫວານເຜືອກ. ອັນນີ້ກໍແມ່ນວ່າແກງໄກ່ລາດເດີພີ່ນ້ອງ ໃສ່ໝາກຜັກ. ອາຫານການກິນຫຼາກຫຼາຍເມນູເນາະ ແພັກນ້ຳຫວານ. ອັນນີ້ສົ້ມຜັກສຽນພີ່ນ້ອງ ສົ້ມຜັກສຽນ ແລ້ວກໍສົ້ມຜັກ ກິນກັບໜ້ຳປາແຊບໆ ພີ່ນ້ອງ. ອາຫານການກິນ ໃນພາພະອາຈານແຕ່ ພາພະອາຈານ ພໍມາແລ້ວພີ່ນ້ອງ ກໍຈະເປັນລັກສະນະແບບນີ້ເນາະ. ອັນນີ້ຫັ້ນຊິໝົກປາກົດ ອັນນີ້ໝູປິ່ນ ອັນນີ້ລວກກຸ້ງ ຕົ້ມຜັກສຽນ ແຊບໆ ອາຫານໄທ. ອັນນີ້ພາພະອາຈານກັນຫາ. ພີ່ນ້ອງ ສຸຂູສຸຄົນເນາະ ຕອນນີ້ກໍຄືກຳລັງເລີ່ມກະກຽມຕຽມພ້ອມເນາະ ເພື່ອແຊບເພື່ອນົວ ເພື່ອລ້ຽງແຂກຢູ່ໃນງານບຸນ ຢູ່ເຮືອນພໍ່ລຸງໂນ ແມ່ປ້າດວງ ລາຊະພູມີເນາະ ຕັ້ງຢູ່ສາມແຍກແກ້ງກອກ. ທາງຄອບຄົວເຖົ້າເຕື່ອຍ ຕົງຈິດ ພ້ອມດ້ວຍລູກຫຼານເບິດທຸກຜູ້ທຸກຄົນ ພີ່ນ້ອງ. ໃນມື້ນີ້ກໍພ້ອມພຽງຮຽງໜ້າ ສ້າງນ້ຳກໍທຳບຸນຮ່ວມກັນ ຮ່ວມປ້າຮ່ວມລຸງເພິ່ນ. ນີ້ພີ່ນ້ອງ ເຝີກັບເຝີແຊບ ໃຜມາກໍຢ່າລືມກິນເຝີແຊບເນາະ. ເບິ່ງແມ່ຄົວກ່ອນພີ່ນ້ອງ. ບ້າງ ໃຊ້ແມ່ມອນວ່າຊິມານອນພີ້ກໍບໍ່ເຫັນ. ສະບາຍດີສຸຂູສຸຄົນ ສະບາຍດີປ້າພອນ. ເຮັດຫຍັງປ້າພອນ? ມື້ນີ້ກໍກະກຽມຕຽມອາຫານພາເຂົ້າເນາະ ພາເຂົ້າ. ເນື່ອງຈາກວ່າພໍ່ລຸງໂນ ແມ່ປ້າດວງເພິ່ນໄດ້ຕັ້ງກອງບຸນຍາມເຊົ້າ ກໍຈະເປັນການຕັກບາດຢາດນ້ຳເນາະ. ນີ້ອາຫານການກິນຄືຄັກແທ້ປ້າ. ໝູປິ່ນ ໝູປິ່ນພີ່ນ້ອງ ແຊບ. ປ້າລອຍເຮັດຫຍັງ? ຂອງກິນຈະມາກະເດກະດໍແທ້ນີ້. ຕຽມແຕ່ເຂົ້າເນາະ ຄືວ່າອາຫານການກິນທາງແມ່ປ້ານີ້ກໍຕາມຄວາມຕັກໄດ້ເດີ ເອົາໄດ້ແຊບໆ. ຄົນໜ້າທີ່ແຕກຕ່າງກັນເນາະ. ສ່ວນປ້າພອນກະພັນໝູ ສ່ວນປ້າລອຍກະແມັກ ກຸ້ງກັບປາໝຶກເນາະ. ສ່ວນເອື້ອຍກົດ ຊີຟູດ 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 ກັບປາໝຶກເດີ. ໂອ້ ເປັນຕາແຊບແທ້. ຝົນກະຕົກແທ້ຕົກວ່າເນາະ. ຜູ້ນີ້ເຮັດຫຍັງຜູ້ນີ້ນະ? ອາຫານການກິນພີ່ນ້ອງ ພາມາເລາະເບິ່ງອາຫານກ່ອນ. ອັນນີ້ປີ້ງປາກົດເນາະ ປີ້ງປາກົດແມ່ໄຂ່ພີ່ນ້ອງ ໂຕໃດໄຂ່ໆເລືອກໄວ້. ນີ້ ອັນນີ້ແຈ່ວຈິລໍເນາະ ກຳລັງຈະເສັດສົມບູນ. ອັນນີ້ຄືລວກໜໍ່ຂ່າເດີພີ່ນ້ອງ ໜໍ່ຂ່າ ແຊບໆ. ດຽວຈະໄປເບິ່ງອີກເນາະ ທາງນີ້ເພິ່ນເຮັດຫຍັງກັນອີກພີ່ນ້ອງເອີຍ. ສອງຄົນນີ້ເຮັດຫຍັງເນາະ? ເຮັດຫຍັງກໍເຮີ້ຍ? ຕົ້ມນ້ຳຫວານເຜືອກ ເຜືອກໃສ່ເຂົ້າກ່ຳ ເຂົ້າກ່ຳ. ອັນນີ້ເດ້ເຮີ້ຍ ເຮັດຫຍັງ? ແກງໄກ່ເຮີ້ຍ ແກງໄກ່ລາດ ແຊບໆ ພີ່ນ້ອງ. ໂອ້ ເຜືອກ ອາຫານການກິນມີແຕ່ແນວແຊບໆເນາະ. ມີໜຶ້ງປາກົດພີ່ນ້ອງ ໜຶ້ງປາກົດເນາະ ໝົກປາກົດ ແລ້ວກະປີ້ງປາກົດ. ຄືວ່າອາຫານການກິນນີ້ຄືວ່າບໍ່ທຳມະດາ ມີແຕ່ແນວແຊບໆ. ເປື່ອຍເພື່ອຊິຊ່ອຍເຜີ ເຜີກະເຜີ ຊີ້ນເປື່ອຍ ຊີ້ນທາລາ ຕົວນີ້ກິນກັບອັນນັ້ນ ມີຖົງເດ້ ເດ້ ເທົ້າ ເປື່ອຍເດ້ພີ່ນ້ອງ. ເຮີ້ຍ ຊະວ່າເປັນຕາແຊບແທ້ອັນນີ້ ບໍ່? ເອີ ໂອ້ ມາເດີພີ່ນ້ອງ ເຜີເຈ້ຫ່າ ເຜີເຈ້ຫູ ເຜີເຈ້ຫູ ເອີ ເຜີເຈ້ຫູ. ອັນນີ້ເຖົ້າເຕ້ກໍກຳລັງຊິແຈ່ວຈິລໍເນາະ ແຈ່ວຈິລໍແຊບໆ. ຕົວນີ້ເຮົາວ່າໝາກນ້ອຍ ແລ້ວເຮົາ ເອີ ແມ່ນຊິແຈ່ວ ນີ້ພະແນກແພັກເນາະ ພະແນກແພັກອາຫານການກິນ. ອັນນັ້ນພະແນກລ້າງເນາະ. ໂອ້ຍ ບໍ່ຍາກ ສະມາເປັນຕາແຊບເລີຍເຮີ້ຍ. ມັນຊິບໍ່ໄດ້ເບິດຈັກສອງຖ້ວຍບໍ່? ເຫັນບໍ່ຕຸ້ຍຢູ່ແຈ້ນັ້ນແຫຼະ ແຈ້ ອາກາດເຢັນໆ ແບບນີ້ກິນເຜີ ໄຂ່ອອກມັນໂຂກ ມາເບິ່ງອາຫານການກິນຂອງແມ່ປ້າດວງ ແລ້ວກະພໍ່ລຸງໂນ ທີ່ກະກຽມຕຽມຖວາຍແກ່ພະສົງເນາະ ໃຫ້ພະສົງທີ່ຈະມາຕັກບາດຢາດນ້ຳໃນມື້ນີ້ ບໍ່ວ່າຊິເປັນກຸ້ງສົດ ໝູປິ່ນ ສົ້ມຜັກສຽນ ສົ້ມຜັກກາດ ຫຼືວ່າຊິເປັນແຈ່ວບັກພິກບ້ານເຮົາພີ່ນ້ອງ ແຈ່ວບັກພິກຂາດບໍ່ໄດ້ເລີຍ. ອັນນີ້ກໍຄືແກງໄກ່ລາດເນາະ ເນາະ ແກງໄກ່ລາດ. ອັນນີ້ກໍໝົກປາກົດພີ່ນ້ອງ. ອັນນີ້ນ້ຳຫວານເຜືອກໃສ່ເຂົ້າກ່ຳ ສີມືຈາກເຈ້ນິດ ແລ້ວກະເຈ້ຊ້ອຍເນາະ ເຈ້ຍູ້. ອັນນີ້ກະໜໍ່ໄມ້ຕົ້ມພີ່ນ້ອງ ແລ້ວກະໜຶ້ງຂ່າແຊບໆ ພີ່ນ້ອງ. ອາຫານການກິນມີແຕ່ແນວແຊບໆ ນົວໆ. ອາຫານຕຽມໃຫ້ຖວາຍແກ່ພະສົງສາມະເນນ. ໂອ້ ຄັກຫຼາຍພີ່ນ້ອງ. ອັນນີ້ພານີ້ພາພິເສດແດ່ ກະຊິພາພະອາຈານເນາະ ພະອາຈານກັນຫາມານີ້ກໍເພິ່ນສັນ ເພິ່ນສັນເຈົ້າຂອງທີ່ບໍ່ຮູ້ຈັກເນາະ. ອາຫານການກິນເນາະ ເກົ້າພາ ເພິ່ນກະກຽມຕຽມນີ້ ພໍ່ລູກຫຼານກະພໍພຽງຮຽງໜ້າ ພາກັນຈັດຮຽບຮ້ອຍພີ່ນ້ອງ. ບໍ່ວ່າຊິເປັນເຜີແຊບກໍມາກິນໄດ້ເດີພີ່ນ້ອງເດີ. ເຜີກະໝໍ້ບັກໃຫຍ່ໆ ເຜີແຊບ ເຜີແຊບ. ອາຫານການກິນຄືວ່າກະກຽມຕຽມໃກ້ຊິສຳເລັດແລ້ວເນາະ. ອາຫານການກິນຫຼາຍເນາະ ຜູ້ກະກຽມກະພາກັນເຮັດຕັ້ງແຕ່ເຊົ້າໆ ພີ່ນ້ອງ. ບໍ່ວ່າຊິເປັນແຈ່ວຈິລໍກະມີພີ່ນ້ອງ. ນ້ຳຫວານເດີພີ່ນ້ອງເດີ ນ້ຳຫວານແຊບ ນ້ຳຫວານກະທິສົດ. ປ້າ ສະມາຫຼໍ່ແທ້ອັນນີ້. ປ້າ ເຈົ້າບ່າວກັບເຈົ້າສາວ. ປ້າ ແນ່ນອນ ແນ່ນອນ ເຈົ້າບ່າວກັບເຈົ້າສາວອອກປາກົດກາຍແລ້ວ. ດຽວມັນຫຼໍ່ແທ້. ອາຍຸ 15 ປີ.